ເອົາ ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ບ່າວຫຼັງເດີນທາງຂຶ້ນມາຮອດໝູ່ບ້ານໜຶ່ງຢູ່ຈອມດອຍເນາະ. ໝູ່ບ້ານນີ້ກະຢູ່ໄກຈາກຕົວເມືອງນີ້ ໂອ້ ຫຼາຍກິໂລເນາະ ປະມານ 20 ປາຍກິໂລ. ແຕ່ວ່າເສັ້ນທາງມາໝູ່ບ້ານນີ້ນີ້ ເປັນເສັ້ນທາງດິນແດງທຸລະກັນດານ ແລ້ວກະເປັນດອຍຊັນຂະໜາດເນາະ. ຖ້າວ່າມາຊ່ວງລະດູຝົນນີ້ ລຳບາກພໍສົມຄວນເລີຍເສັ້ນທາງນີ້. ລົດໃຫຍ່ນີ້ຖືວ່າມາບໍ່ໄດ້ເນາະ. ຖ້າວ່າເປັນລົດຈັກເວບ 100 ແບບນີ້ເນາະ ລົດເວບແບບທີ່ບ່າວຫຼັງຂີ່ມານີ້ກະໜ້າຈະມາລຳບາກພໍສົມຄວນແຫຼະ. ຍາມລົງນີ້ຢ້ານລົ້ມເນາະ ເພາະວ່າເສັ້ນທາງເປັນເສັ້ນທາງດິນແດງ ແລ້ວກະມື່ນເນາະ ຢູ່ໄກຈາກຕົວເມືອງເນາະ. ແຕ່ວ່າເຖິງວ່າເສັ້ນທາງຈະລຳບາກ ແຕ່ກະຄຸ້ມຄ່າເນາະ ທີ່ວ່າໄດ້ມາເຫັນພາບບັນຍາກາດງາມໆແບບນີ້ເນາະ ໝູ່ບ້ານຢູ່ກາງປ່າກາງດອຍເນາະ. ບໍ່ຄິດບໍ່ຝັນວ່າຢູ່ກາງປ່າກາງດອຍ ຢູ່ຈອມພູແບບນີ້ ຍັງຈະມີໝູ່ບ້ານຄົນ ຍັງຈະມີຜູ້ຄົນມາອາໄສຢູ່ ມາດຳລົງຊີວິດຢູ່ນີ້ເນາະ. ໝູ່ບ້ານນີ້ກະບ່າວຫຼັງກະມາຫຼາຍເທື່ອແລ້ວເນາະ ເປັນໝູ່ບ້ານຂອງຊົນເຜົ່າກຶມຸທີ່ວ່າມາດຳລົງຊີວິດຢູ່ນີ້. ເຊິ່ງວ່າຕອນນີ້ບ່າວຫຼັງກະຢູ່ທາງດ້ານເທິງຂອງໝູ່ບ້ານເນາະ ຢູ່ທາງດ້ານເຂົ້າບ້ານ ຈະມີເລົ້າເຂົ້າແບບນີ້. ອັນນີ້ຈະແມ່ນເລົ້າເຂົ້າເນາະ. ເຮົາໄປບ້ານຊົນເຜົ່າກຶມຸຢູ່ເຂດດົງເຂດດອຍນີ້ ຊາວບ້ານຈະເອົາເລົ້າເຂົ້າແບບນີ້ນະ ໄວ້ນອກບ້ານແບບນີ້ເນາະ ເຕັມຢູ່ແຄມທາງແບບນີ້ເລີຍ ເຫັນບໍ່? ທັງໝົດນີ້ແມ່ນເລົ້າເຂົ້າໝົດເລີຍ ຫຼືວ່າຈະເວົ້າເປັນພາສາໄທກະເອີ້ນວ່າເປັນຍຸ້ງເຂົ້າເນາະ. ເປັນບ່ອນທີ່ຊາວບ້ານເອົາເຂົ້າເນາະ ເຂົ້າໄຮ່ມາໄວ້ ເອົາເຄື່ອງປູກເອົາມາໄວ້ເນາະ ຢູ່ນອກບ້ານແບບນີ້. ບ່າວຫຼັງກະບໍ່ເຂົ້າໃຈຄືກັນວ່າເປັນຫຍັງເນາະ ຄືບໍ່ເອົາເລົ້າເຂົ້າແບບນີ້ນະ ໄວ້ໃນບ້ານ ໄວ້ຂ້າງເຮືອນຂອງຕົວເອງເນາະ. ເວລາຈະເອົາເຂົ້າໄປໝ້າໄປໜຶ້ງກິນແບບນີ້ນີ້ ຈະສະດວກສະບາຍເນາະ ບໍ່ໄດ້ແບກໄປໄກ. ແຕ່ວ່າຊາວບ້ານນີ້ບໍ່ໄດ້ຄິດແບບນັ້ນເນາະ ຊາວບ້ານເອົາໄວ້ຢູ່ນອກບ້ານແບບນີ້ໄກເລີຍ. ເພາະວ່າເວລາທີ່ຊາວບ້ານຈະເອົາເຂົ້າໄປໜຶ້ງກິນນີ້ ໂອ້ ໄດ້ແບກໄປເນາະ. ບ່າວຫຼັງເຫັນເຂົາເຈົ້າມາແບກເອົາໄປ ຍ່າງລົງໄປລຸ່ມພຸ້ນ ໄປໄກຂະໜາດເລົ້າເຂົ້ານີ້ກະໄດ້. ໂອ້ ມີຫຼາຍເລົ້າເນາະ ເບິ່ງຝັ່ງນີ້ກະເຕັມເລີຍ. ຕອນນີ້ບ່າວຫຼັງຂຶ້ນມານີ້ເປັນບັນຍາກາດຕອນສວຍເນາະ ເຊິ່ງວ່າເວລາເຮົາຂຶ້ນດອຍມາ ຖ້າວ່າເປັນບັນຍາກາດຕອນສວຍແບບນີ້ນີ້ ຈະບໍ່ຄ່ອຍເຫັນຜູ້ຄົນເນາະ. ດຽວຈະໃຫ້ຟັງສຽງບັນຍາກາດຢູ່ໝູ່ບ້ານນີ້ ຄວາມງຽບສະຫງົບເປັນຈັ່ງໃດເນາະ. ງຽບເລີຍເນາະ ເຫັນບໍ່? ບ່າວຫຼັງບໍ່ປາກນີ້ມິດຈີ່ຫຼີ່ເລີຍ ໄດ້ຍິນສຽງໄກ່ຄອກໄກ່ຂັນ ສຽງນົກປ່າ ສັດປ່າຮ້ອງ ມະແລງແມງໄມ້ຮ້ອງເນາະ. ມາຊ່ວງຕອນສວຍແບບນີ້ຈະບໍ່ເຫັນຊາວບ້ານຢູ່ເຮືອນ ເພາະວ່າຊາວບ້ານຈະໄປໄຮ່. ຖ້າວ່າໃຜທີ່ຢາກຈະມາເບິ່ງວິຖີຊີວິດເນາະ ແນະນຳໃຫ້ວ່າມາຕອນ 5 ໂມງແລງ 5 6 ໂມງແລງນີ້ ຊ່ວງນີ້ນີ້ເປັນຊ່ວງທີ່ຊາວບ້ານກຳລັງວຸ່ນວາຍກັບວຽກງານ. ບາງຄົນກະລຸກມາແຕ່ໄຮ່ແຕ່ສວນເນາະ ເປ້ເຄື່ອງເກັບຜັກຫັກໜໍ່ ມາແຕ່ໄຮ່ແຕ່ສວນ, ບາງຄົນກະເປ້ຟືນກັບມາເນາະ. ເວລາທີ່ຊາວບ້ານກັບມາຈາກໄຮ່ຈາກສວນນີ້ຈະບໍ່ກັບມາລ້າໆເດ້. ບາງຄົນເປ້ຟືນ ບາງຄົນໄດ້ຜັກໄດ້ຂອງກິນຢູ່ປ່າຢູ່ໄຮ່ມາເນາະ ມາໄວ້ກິນ. ບາງຄົນກະໄດ້ສັດປ່າ ບາງຄົນກະໄດ້ຜັກປ່າຢູ່ປ່າຢູ່ດອຍມາກິນເນາະ. ຕອນນີ້ກະ ໂອ້ ຮ້ອນເດ້ ບ່າວຫຼັງຢືນຢູ່ນີ້. ຢູ່ບ້ານນີ້ຊາວບ້ານມີໄຟຟ້າໃຊ້ ແຕ່ວ່າເສັ້ນທາງນີ້ເປັນເສັ້ນທາງດິນແດງເນາະ ເປັນເສັ້ນທາງທີ່ລຳບາກ. ແຕ່ວ່າຊາວບ້ານຢູ່ນີ້ນີ້ຈະບໍ່ກິນນ້ຳດື່ມ ເພາະວ່າຢູ່ນີ້ບໍ່ມີໂຮງງານນ້ຳດື່ມ. ຊາວບ້ານຈະກິນນ້ຳຫ້ວຍຢູ່ຟາກພຸ້ນເນາະ ຂ້າມໜ່ວຍພູໜ່ວຍນັ້ນໄປ. ເຊິ່ງວ່າຊາວບ້ານຈະໄປຕັກນ້ຳນີ້ ຈະໄປຕັກຕອນເວລາປະມານຕອນເຊົ້າກັບຕອນແລງເນາະ. ຊາວບ້ານວ່າຕື່ນເຊົ້າໆເນາະ ປະມານ 4 ໂມງເຊົ້າ 5 ໂມງເຊົ້ານີ້ຊາວບ້ານຈະໄປຕັກນ້ຳ ແລ້ວກະສ່ວນຕອນແລງນີ້ຈະເປັນເວລາປະມານ 5 ໂມງ 6 ໂມງແລງເນາະ. ໄປຕັກນ້ຳກະແບ່ງກັນ ບາງຄົນກະໄປໄຮ່ໄປສວນ ຖ້າວ່າໃຜຢູ່ບ້ານກະໄປຕັກນ້ຳເນາະ ມາໄວ້ໃຊ້ໄວ້ກິນ. ແຕ່ວ່ານ້ຳຫ້ວຍຢູ່ດອຍນີ້ຈະບໍ່ຄືນ້ຳຫ້ວຍໃນເມືອງ ເພາະວ່ານ້ຳຫ້ວຍຢູ່ດອຍນີ້ເປັນນ້ຳທີ່ສະອາດເນາະ. ອີກຢ່າງຊາວບ້ານເຮັດໄຮ່ເຮັດສວນຢູ່ຈອມດອຍນີ້ ຊາວບ້ານຈະບໍ່ສີດຢາຂ້າຫຍ້ານະ ຈະເອົາພ້າໄປຖາງເອົາ ໄປຖອນຫຍ້າ ຫຼືວ່າເວົ້າເປັນພາສາໄທຈະເອີ້ນວ່າຖອນຫຍ້າຂາວນະ. ຖ້າວ່າເວົ້າເປັນພາສາລາວກໍເອີ້ນວ່າເສຍຫຍ້າໄຮ່ເນາະ ເປັນພາສາທ້ອງຖິ່ນເອີ້ນວ່າເສຍຫຍ້າໄຮ່ ຫຼືວ່າການຖາງຫຍ້າ ຫຍ້າໄຮ່ເຂົ້ານະ ໄປຖາງຫຍ້າເອົາ ຈະບໍ່ສີດຢາຂ້າຫຍ້າເນາະ. ເພາະວ່າຖ້າວ່າເຮົາສີດຢາຂ້າຫຍ້ານີ້ ນ້ຳຫ້ວຍນີ້ນ້ຳຈະບໍ່ສາມາດກິນໄດ້ເດ້. ຊາວບ້ານກໍເລີຍວ່າບໍ່ໃສ່ຢາຂ້າຫຍ້າເນາະ ຈະຖາງເອົາ. ໂອເຄເດີ ຕອນນີ້ກໍຂີ່ລົດລົງມາໃນກາງບ້ານເນາະ ມາຊອກຊື້ຂະໜົມ ເພາະວ່າຕອນອອກຈາກບ້ານມານີ້ ເອົາແຕ່ນ້ຳກິນມາເນາະ ບໍ່ໄດ້ເອົາເຂົ້າມາ. ຢາກກິນເຂົ້າສວຍຕອນນີ້ນະ ໄປຊື້ຂະໜົມເນາະ ເຊິ່ງວ່າຮ້ານຂາຍເຄື່ອງກໍຢູ່ບ່ອນນີ້ເນາະ. ເມື່ອກີ້ກໍໄປຊື້ຂະໜົມ ກິນຂະໜົມມາເນາະ ຕອນສວຍນີ້. ອັນນີ້ຈະເປັນຮ້ານເນາະ ຮ້ານທີ່ເພິ່ນໄວ້ຂາຍຂະໜອກຂະໜົມ ເຄື່ອງດື່ມ. ເດັກນ້ອຍກໍມາຊື້ຂະໜົມກິນເນາະ. ແຊບບໍ່? ໄປໃສ? ດຽວມາ ໄກບໍ່? ຢູ່ມໍ່ໆນີ້ເຕ້. ນີ້ກໍຊາວບ້ານເພິ່ນໄປຕັກນ້ຳໄປໄວ້ໃຊ້ເນາະ. ອັນນີ້ກໍມາເບິ່ງເພິ່ນຕັກນ້ຳເນາະ. ເມື່ອກີ້ເພິ່ນກໍໄປຊື້ຂະໜົມໃຫ້ອັນຫຼານສາວເພິ່ນ ແລ້ວກໍຕັກນ້ຳໄປໄວ້ໃຊ້ໄວ້ກິນ. ປາໂທ້ ເບິ່ງເຮືອນເນາະ ເປັນເຮືອນແບບດັ້ງເດີມນະ ພໍ່ແມ່ພີ່ນ້ອງ. ບາງຫຼັງຄາກໍມຸງສັງກະສີ ບາງເຮືອນກໍມຸງສັງກະສີ ບາງເຮືອນກໍມຸງຫຍ້າຄາເນາະ. ເປັນເຮືອນແບບດັ້ງເດີມເນາະ ສະໄໝແຕ່ກີ້ນະ. ເບິ່ງເຮືອນງາມເດ້ ເຂົາເຈົ້າຕົກແຕ່ງຢູ່ນີ້ນະ. ເອົ້າ ບັດນີ້ຝົນເລີ່ມຕົກມາໜ້ອຍໜຶ່ງລະບັດນີ້. ຖ່າຍບັນຍາກາດຮອບໆເນາະ. ນີ້ກໍແມ່ນເລົ້າເຂົ້າເພິ່ນ. ໂອ້ ຝົນຕົກ ບ່າວຫຼັງເຮັດຈັ່ງໃດກັບເນາະບັດນີ້ ປຽກແລ້ວບັດນີ້ ຢ້ານທາງຊິມື່ນເດ້. ອັນນີ້ກໍແມ່ນເລົ້າເຂົ້າຄືກັນເນາະ. ເບິ່ງເລົ້າເຂົ້າຫຼາຍເລົ້າເນາະ ຢູ່ນີ້ເພິ່ນນະ ມີເປັນຈຸດເປັນບ່ອນໄປ ກາງບ້ານເນາະຕອນນີ້ນະ. ຕອນທີ່ບ່າວຫຼັງເປີດຄລິບທຳອິດ ບ່າວຫຼັງຢືນບ່ອນນັ້ນເນາະ ຈອມພູຟາກພຸ້ນເນາະ ທາງເຂົ້າບ້ານນະ. ຕອນນີ້ກໍລົງມາກາງບ້ານ ແລ້ວກໍມາອີກຟາກເນາະ. ເປັນໝູ່ບ້ານໜຶ່ງທີ່ວ່າກວ້າງເນາະ ເກືອບວ່າສ່ຳເມືອງນ້ອຍເມືອງໜຶ່ງກໍວ່າແມ່ນ. ເບິ່ງ ປ້າ ກວ້າງທີ່ກວ້າງວ່າບ້ານນີ້ນະ ເກືອບສ່ຳເມືອງນ້ອຍເມືອງໜຶ່ງເນາະ. ຢູ່ນີ້ຈະມີຮ້ານຂາຍເຄື່ອງ ຮ້ານສະດວກຊື້ ແຕ່ວ່າເວລາຊື້ນີ້ຕາມທີ່ເບິ່ງໜ້າຈະບໍ່ສະດວກປານໃດ ເພາະວ່າເບິ່ງເຮືອນເບິ່ງນີ້ເນາະ. ບ່າວຫຼັງເຄີຍມາຊື້ເຄື່ອງຢູ່ນີ້ເທື່ອໜຶ່ງ ເວລາຈະຊື້ເຄື່ອງນີ້ຕ້ອງໄດ້ຢູ່ລຸ່ມເນາະ ຢູ່ລຸ່ມນີ້ເອີ້ນເຈົ້າຂອງຮ້ານ ເວລາຈະເອົາຫຍັງກໍຈີ່ເອົາເນາະ. ສ່ວນທາງຂຶ້ນເຮືອນກໍຢູ່ບ່ອນນີ້ເນາະ. ບ່າວຫຼັງເຄີຍມາຊື້ເທື່ອໜຶ່ງ ເຮືອນນອນຢູ່ບ່ອນນີ້ ເຮືອນນອນນະ. ແລ້ວກໍຝັ່ງນີ້ຈະເປັນເຮືອນຄົວເນາະ. ທາງຂຶ້ນເຮືອນກໍຂຶ້ນລະຫວ່າງກາງບ່ອນນີ້ເນາະ. ໂອ້ ເພິ່ນເອົາຫຍັງໃສ່ເນາະບ່ອນນີ້ນີ້ ນ້ຳເຕົ້າບໍ່ນີ້? ໂອ້ ເຂົາເຈົ້າເອົານ້ຳເຕົ້າ ເອົານ້ຳເຕົ້າໃສ່ກ່ອງຂຶ້ນໄປແບບນີ້. ບໍ່ຮູ້ວ່າເຮັດເປັນຮີດຄອງຫຼືບໍ່ຈັ່ງໃດເນາະ. ເປັນຄັ້ງແລກທີ່ວ່າໄດ້ມາເຫັນຄືກັນອັນນີ້. ບໍ່ຮູ້ວ່າໃສ່ເພື່ອຄວາມງາມ ຫຼືວ່າເປັນຮີດຄອງ. ໂອ້ ອັນນີ້ເຂົາໃສ່ເຮັດຫຍັງ ນ້ຳເຕົ້ານີ້ນະ? ເຂົາເຮັດຜີ ເຮັດຜີຕິ. ແບບເດັກນ້ອຍມັກໄຫ້ເມື່ອຄ່ຳເມື່ອຄືນ ລາວເຮັດອັນນີ້ໃສ່ ບໍ່ໃຫ້ຜີແບບຂຶ້ນໄປກວນເດັກນ້ອຍ. ຕາມຄວາມເຊື່ອຖືເນາະ ຮີດຄອງຕາມຄວາມເຊື່ອຖືຂອງຊົນເຜົ່າກະມຸເພິ່ນຢູ່ດອຍເນາະ. ດຽວໄປເບິ່ງໃກ້ໆທີ່ບ້ານນັ້ນກ່ອນ. ນີ້ ເປັນໝາກນ້ຳເຕົ້າ ແລ້ວກະຂົນໄກ່ ຂົນເປັດ ຂົນໄກ່ປັກໃສ່ແບບນີ້ເນາະ. ເວລາມື້ຄ່ຳມື້ຄືນເດັກນ້ອຍແບບໄຫ້ຮ້ອງ ເຂົາເຈົ້າມັນມີຜີມາກວນຈັ່ງນັ້ນນະ ເອົາອັນນີ້ໃສ່ເນາະ ບໍ່ໃຫ້ຜີຂຶ້ນໄດ້ ເປັນຄວາມເຊື່ອຖືເນາະ. ມາເບິ່ງທາງດ້ານນີ້ຕໍ່ບັດນີ້ນະ. ທາງດ້ານນີ້ກໍເປັນເສັ້ນທາງທີ່ຈະໄປໄຮ່ເຂົ້າ ໄປໄຮ່ໄປສວນເນາະ ເພາະວ່າຢູ່ດອຍນີ້ເພິ່ນຈະບໍ່ເຮັດນາ ເພາະວ່າເປັນຢູ່ຈອມພູເນາະ ຢູ່ຈອມພູ ຢູ່ກາງປ່າກາງດົງກາງດອຍ ມັນບໍ່ແມ່ນທົ່ງພຽງ ເຮັດນາບໍ່ໄດ້ ເພິ່ນກໍເຮັດເປັນໄຮ່ເຂົ້າເນາະ. ເຊິ່ງວ່າໄຮ່ເຂົ້ານີ້ກໍເປັນພາບບັນຍາກາດທີ່ຫາເບິ່ງໄດ້ຍາກ ເພາະວ່າຢູ່ບ່ອນໜຶ່ງນີ້ເຮັດໄດ້ເທື່ອໜຶ່ງ ແລ້ວກໍອີກ 3 ປີ ຫຼືວ່າ 4 ປີ ຈຶ່ງສາມາດກັບມາເຮັດບ່ອນເກົ່າໄດ້ເນາະ. ເຊິ່ງວ່າຖ້າວ່າຈະເກັບພາບບັນຍາກາດໄຮ່ເຂົ້ານີ້ໃຫ້ມາຊ່ວງນີ້ເນາະ ຊ່ວງເດືອນ 6 ເດືອນ 7 ນີ້ ຊ່ວງນີ້ນີ້ເຂົ້າຈະຂຽວງາມເນາະ. ເດືອນ 8 ເດືອນ 9 ໄປກໍເລີ່ມໃຫຍ່ແລ້ວນະ ເລີ່ມທີ່ຈະເກັບກ່ຽວເດືອນ 11 ນີ້ນະ. ແຕ່ວ່າຖ້າຈະໃຫ້ງາມແທ້ໆ ກໍເດືອນ 6 ເດືອນ 7 ເດືອນ 8 ຊ່ວງນີ້ເຂົ້າໄດ້ຂຽວງາມທີ່ສຸດ. ອັນນີ້ກໍແມ່ນເລົ້າເຂົ້ານີ້ ເລົ້າເຂົ້າຂອງຊາວບ້ານເພິ່ນເອົາມາໄວ້ຢູ່ນີ້. ບ່ອນນີ້ກໍໜ້າຈະແມ່ນຄອກເປັດຄອກໄກ່ເພິ່ນລ້ຽງຢູ່ນີ້. ດ້ານນີ້ກໍແມ່ນຄອກເປັດຄອກໄກ່ລຽນແຖວກັນໄປ ແລ້ວກໍມີເຮືອນຊານບ້ານຊ່ອງຢູ່ນີ້ເນາະ. ໂອ້ ບັນຍາກາດດີຂະໜາດເນາະ ເປັນການໃຊ້ຊີວິດແບບລຽບງ່າຍເນາະ ຫາຢູ່ຫາກິນຕາມທຳມະຊາດ. ເຊິ່ງບ່ອນນັ້ນກໍແມ່ນຄອກແບ້ເນາະ ລ້ຽງແບ້ ລ້ຽງໝູ ລ້ຽງງົວ ລ້ຽງຄວາຍເນາະ ຫຼາຍເນາະ. ປ້າ ງາມຫຼາຍບ່ອນນີ້ນະ ພາມາເບິ່ງແຕ່ລະຈຸດແຕ່ລະບ່ອນໄປເນາະ. ສຸດຍອດເລີຍ ມື້ນີ້ກໍຄືວ່າຄຸ້ມຄ່າກັບການເດີນທາງເນາະ. ສ ຊິ່ງວ່າບ່ອນນີ້ເພິ່ນກໍຈະແຕ່ງຫຼັກຮົ້ວເນາະ ບໍ່ໃຫ້ສັດນີ້ເຂົ້າມາກິນເຄື່ອງປູກຫັ້ນນະ. ກໍປະມານນີ້ເນາະ. ໂອ້ ມື້ນີ້ບ່າວຫຼັ່ງເດີນທາງຂຶ້ນມາດອຍ ມາໝູ່ບ້ານແຫ່ງນີ້ກໍຖືວ່າຄຸ້ມຄ່າຫຼາຍເນາະ ເພາະວ່າບ່າວຫຼັ່ງບໍ່ໄດ້ມາບ້ານນີ້ປະມານໄດ້ 1 ປີແລ້ວ ທີ່ວ່າບໍ່ໄດ້ມາໝູ່ບ້ານແຫ່ງນີ້ນະ. ມື້ນີ້ກໍກັບມາອີກຄັ້ງ ກໍຮູ້ສຶກວ່າຄຸ້ມຄ່າກັບການເດີນທາງເນາະ ເຖິງວ່າເສັ້ນທາງມາຈະເປັນດອຍຊັນ ເສັ້ນທາງລຳບາກ ແຕ່ກໍຄຸ້ມຄ່າເນາະ ທີ່ວ່າໄດ້ມາເຫັນທຳມະຊາດງາມໆແບບນີ້ ມາພັກຜ່ອນເນາະ ມາທ່ຽວມາຊົມບັນຍາກາດຢູ່ດອຍເນາະ. ຊ່ວງນີ້ກໍເປັນຊ່ວງທີ່ຊາວບ້ານເພິ່ນກຳລັງເຮັດໄຮ່ເຂົ້າເນາະ ເຮັດໄຮ່ເຮັດສວນ. ຊ່ວງນີ້ແຫຼະເປັນຊ່ວງທີ່ມາເກັບພາບບັນຍາກາດຢູ່ດອຍນີ້ ວິວທິວທັດທຳມະຊາດຈະງາມເນາະ ເພາະວ່າເຂົ້າມັນກຳລັງເລີ່ມໃຫຍ່ ເລີ່ມຂຽວງາມຫັ້ນນະ ກໍເລີຍວ່າເກັບຂຶ້ນມາດອຍເນາະ ມາເກັບພາບບັນຍາກາດໃຫ້ເບິ່ງ. ເຖິງວ່າຈະລຳບາກເລື່ອງເສັ້ນທາງ ຫຼືວ່າຝົນຕົກແດດອອກກໍໄດ້ມາເນາະ ເພາະວ່າຊ່ວງນີ້ເປັນຊ່ວງທີ່ເຂົ້າກຳລັງຂຽວງາມເນາະ. ເຊິ່ງວ່າການເດີນທາງຂອງບ່າວຫຼັ່ງກະໃຊ້ລົດຈັກຄັນດຽວນະ ແຕ່ວ່າລົດທີ່ບ່າວຫຼັ່ງເດີນທາງມາຕະຫຼອດນີ້ ເຄື່ອງຈັກມັນເພແລ້ວ ເພາະວ່າ 3 ປີແລ້ວເນາະ ກໍເລີຍເອົາຄັນນີ້ມາເນາະ ເອົາລົດຂອງຄອບຄົວມາ. ລົດຂອງບ່າວຫຼັ່ງນີ້ເພແລ້ວເນາະ ຕອນນີ້ຍັງບໍ່ທັນມີເງິນຊື້ຈັກໃໝ່ໃສ່ເທື່ອ ກໍເລີຍວ່າເອົາຄັນນີ້ມາເນາະ. ເບິ່ງບັນຍາກາດ ປ້າ ງາມຂະໜາດ. ແຕ່ວ່າເຮືອນຫຼັງນີ້ນີ້ງາມເລີຍ ຄ້າຍຄືເຮືອນອັນລົດເພິ່ນ ຄ້າຍຄືເຮືອນໄທບູຮານ. ແລ້ວກໍອັນນີ້ກໍແມ່ນລົດອີແຕນເນາະ ລົດແຕັກໆນີ້ເບິ່ງ ປ້າໂທ້ ຄັກຂະໜາດເລີຍ. ຢູ່ກອງລາງ ກອງຕາລາງເນາະ ມີລົດແຕັກໆແບບນີ້ ເອົາໄວ້ຂົນເຄື່ອງຂົນຂອງ ປະມານນີ້ເນາະ. ເອົາ ຄລິບນີ້ກະມາຮອດນີ້ ກໍຂອບໃຈພໍ່ແມ່ພີ່ນ້ອງທີ່ວ່າເຂົ້າມາເບິ່ງມາຊົມຄລິບຂອງບ່າວຫຼັ່ງເນາະ. ໃຜທີ່ໄດ້ມາເບິ່ງມາຊົມ ມາຄອມເມັນ ມາກົດໄລເນາະ ມາຕິດຕາມ ກໍຖືວ່າເປັນສ່ວນໜຶ່ງທີ່ມາສະໜັບສະໜູນການເດີນທາງຂອງບ່າວຫຼັ່ງເນາະ. ຈັ່ງໃດກໍຂໍຂອບໃຈຫຼາຍໆ ໄວ້ເຈີກັນໃໝ່ຄລິບຕໍ່ໄປເດີ.